ບໍ່ໄດ້ໄປໄຮ່ໄປສວນບໍ່? ເຮັດນາບໍ່? ເຮັດນາ. ເຮັດແຕ່ໄຮ່ບໍ່? ລົດເຄນີ້ກໍຈະໃຊ້ແຕ່ລົດຫວຽດ ພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງ ຈະມີແຕ່ປ້າຍຫວຽດ. ຫຍັງຄືບໍ່ໃຫ້ແມ່ມັນເອົາເດັກນ້ອຍນີ້? ແມ່ມັນນະ ມັນຢູ່ນຳນາຍ. ແມ່ໄປດຳນາຕິ. ສະບາຍດີທ່ານຜູ້ຊົມ ສະບາຍດີ FC ບ່າວສົມບູນ. ບ່າວສົມບູນກະບໍ່ໄດ້ມາແວ່ບ້ານນີ້ຫຼາຍເດືອນແລ້ວພີ່ນ້ອງ ເນື່ອງຈາກວ່າແຕ່ກ່ອນນະມາຫາທ້າວສີພີ່ນ້ອງເອີຍ. ບັດນີ້ທ້າວສີເສຍຊີວິດໄປກະປະມານຊິໄດ້ຢູ່ 2 ເດືອນພີ່ນ້ອງ ບ່າວສົມບູນບໍ່ໄດ້ແວ່. ມື້ນີ້ກະເປັນໂອກາດດີພິເສດແດ່ພີ່ນ້ອງ ແສງແດດອອກ ແລ້ວກະຂີ່ລົດຜ່ານມາ ທີ່ຈະເຂົ້າໄປເຮັດວຽກໃນເຂດຈຽງຕູບ ຈັ່ງຊັ້ນແຫຼະ ມາແວ່ເອົາວິວງາມຝາກພີ່ນ້ອງອີກມື້ນີ້ຄືເກົ່າພີ່ນ້ອງເອີຍ. ມາແວ່ໝູ່ບ້ານສົບສະລູພີ່ນ້ອງເອີຍ. ອັນນີ້ກະຄືບັນຍາກາດຍາມແລງໆ ຍາມຄ່ອຍຄ່ຳແລງໆ ພີ່ນ້ອງ ທີ່ວ່າບ່າວສົມບູນຫາຍໜ້າຫາຍຕາໄປດົນ ບໍ່ໄດ້ມາແວ່ບ້ານນີ້ພີ່ນ້ອງ. ພີ່ນ້ອງຄືຊິຈື່ກັນດີ ແຕ່ກ່ອນບ່າວສົມບູນມາຫາທ້າວສີຢູ່ນີ້ແຫຼະ ແຕ່ວ່າລາວເສຍຊີວິດໄປແລ້ວກະ ບ່າວສົມບູນກໍເລີຍບໍ່ໄດ້ມາແວ່ ບໍ່ໄດ້ມາຫຼິ້ນ ມາຢ້ຽມມາຢາມອີກຄືເກົ່າພີ່ນ້ອງ. ມາມື້ນີ້ໄດ້ໂອກາດດີ ກໍເລີຍວ່າມາແວ່ຖ່າຍເອົາວິວງາມໆ ຝາກພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເບິ່ງວິຖີຊີວິດຊາວບ້ານ ບວກກັບວິວທຳມະຊາດຍາມແລງໆ ໃຫ້ພີ່ນ້ອງໄດ້ເບິ່ງ. ຕອນຄ່ຳມື້ນີ້ກໍຖືວ່າເປັນວິວທີ່ວ່າງາມແດ່ເດ້ພີ່ນ້ອງເອີຍ ເນື່ອງຈາກວ່າຝົນບໍ່ໄດ້ຕົກພີ່ນ້ອງເອີຍ. ທຸກໆມື້ນະຝົນຈະຕົກຕະຫຼອດ ແຕ່ວ່າມື້ນີ້ນັ້ນອາກາດດີ ອາກາດແບບຄຶ້ມໆ ພໍດີນະພີ່ນ້ອງ ຝົນບໍ່ໄດ້ຕົກ. ກໍຄືວ່າ ຄັນຊິເວົ້າອີກໜຶ່ງວ່າເປັນບັນຍາກາດຟ້າຫຼັງຝົນກໍແມ່ນພີ່ນ້ອງ ເລີຍວ່າເຮັດໃຫ້ມັນມີວິວງາມໆ ໃຫ້ພີ່ນ້ອງໄດ້ຝາກໄດ້ເບິ່ງໄດ້ຊົມນະ. ຫວ່າງໜຶ່ງນະພີ່ນ້ອງ ປະມານ 15 ມື້ຄືນຫຼັງນະ ຕົກທຸກມື້ທຸກມື້ຝົນນະ. ພໍດີບ່າວສົມບູນໄລ່ວ່າໄດ້ 15 ມື້ ມື້ນີ້ເປັນມື້ທີ 16 ຖືວ່າ 16 ມື້ຜ່ານໄປຈຶ່ງເຫັນແສງແດດ ແຕ່ບໍ່ຮູ້ວ່າມັນຊິເຊົາຖາວອນຫຼືບໍ່ພີ່ນ້ອງ ຝົນນີ້ນະ. ບ່າວສົມບູນຄິດວ່າຕອນຄ່ຳອາດຈະຕົກອີກພີ່ນ້ອງເອີຍ ເພາະວ່າທ້ອງຟ້າຍັງຄຶ້ມຍັງມືດຢູ່. ຊາວບ້ານເຂດນີ້ນະ ສະເພາະແຕ່ບ້ານສົບສະລູນີ້ນະພີ່ນ້ອງ ເຂົາເຈົ້າຈະບໍ່ຄ່ອຍຈະໄດ້ເຮັດໄຮ່ນະພີ່ນ້ອງ ເພາະວ່າເຂົາເຈົ້າມີເນື້ອທີ່ນາລົງໄປທາງລຸ່ມນະ ເນື້ອທີ່ນາເຂົາເຈົ້າຫຼາຍໆເດ້ພີ່ນ້ອງເອີຍ. ຖ້າທຽບໃສ່ຈຳນວນປະຊາກອນໃນບ້ານ ກໍຖືວ່າເນື້ອທີ່ນາໄລ່ສະເລ່ຍສຳລັບຄອບຄົວໜຶ່ງນະ ຈະຖືກຢູ່ 1 ເຮັກຕາພຸ້ນເດ້ພີ່ນ້ອງເດ້. ກໍຖືວ່າເຂົາເຈົ້າຈະບໍ່ໄດ້ຄ່ອຍເຮັດໄຮ່ປານໃດພີ່ນ້ອງ ເຂົາເຈົ້າຈະເຮັດແຕ່ນາ. ບັນຍາກາດຍາມແລງກັບໝູ່ບ້ານຊົນນະບົດ ອາກາດດີໆ ອາກາດເຢັນໆ ພີ່ນ້ອງເອີຍ. ຝົນບໍ່ຕົກກໍອາກາດເຢັນ ອາກາດດີ, ຝົນຕົກກໍເຮັດໃຫ້ອາກາດໜາວພີ່ນ້ອງ. ແຕ່ມື້ນີ້ນີ້ຄືວ່າອາກາດດີລະພີ່ນ້ອງ ຝົນບໍ່ຕົກ ມີແຕ່ວ່າແສງແດດອອກ ມີແຕ່ອາກາດແບບວ່າມັນເຢັນພີ່ນ້ອງເອີຍ ບວກກັບວິວ ກັບທຳມະຊາດ ກັບທິວທັດແບບງາມນະພີ່ນ້ອງເອີຍ. ບ່າວສົມບູນບໍ່ໄດ້ມາເລາະນີ້ 2 ເດືອນກວ່າໆ ພີ່ນ້ອງເອີຍ. ຕັ້ງແຕ່ຄາວສົງການແລ້ວ ແລ້ວກະມາຈົນມາຊ່ວງນີ້ ຈົນຊ່ວງຝົນຕົກພີ່ນ້ອງ ບໍ່ໄດ້ມາເລາະໝູ່ບ້ານສົບສະລູນີ້ນະພີ່ນ້ອງເອີຍ. ໝູ່ບ້ານບ້ານນີ້ຖືວ່າມີວິວທີ່ວ່າງາມທີ່ສຸດພີ່ນ້ອງ ວິວງາມ ບັນຍາກາດກໍງາມພີ່ນ້ອງ. ບໍ່ໄດ້ໄປໄຮ່ໄປສວນບໍ່? ເຮັດນາບໍ່? ເຮັດນາ. ເຮັດແຕ່ໄຮ່ບໍ່? ນັ້ນລູກຊາຍເອີ້ນລະ. ແລ້ວລະສະບັດເນຍ. ສະອຸ້ຍເນຍນະ ເນຍເມື່ອຍສະອຸ້ຍບໍ່? ບັນຍາກາດດີແຮງພີ່ນ້ອງເອີຍມື້ນີ້. ພີ່ນ້ອງສັງເກດເບິ່ງບັນຍາກາດລອບໆບ້ານນີ້ ຖືວ່າອາກາດ ກັບບັນຍາກາດດີສຸດໆເລີຍ. ໄດ້ຫຍັງກິນແລງມື້ນີ້? ພໍ່ ຈ້າລະເວີຍ ຕອນແລງນີ້ ຈ້າອາບັງ. ສະອຸຍຕິອາບັງນະ. ໃຊ້ອາຈວຍ ໃຊ້ອາຈວຍ. ວ່າຊິແຫຼະ ຕາລຽບໍ່? ດຶງທໍ່ໃສ່ນາບໍ່? ທໍ່ມີນາເດ້. ເອົ້າ ຝົນຕົກມັນກໍມີນ້ຳຕິ? ມີບໍ່ນ້ຳນະ? ທາງລຸ່ມນີ້ກໍມີລົດຈັກສາມສີ່ຄັນພີ່ນ້ອງ ລົດພີ່ນ້ອງແດ່ ລົດລາວແດ່. ສ່ວນຫຼາຍລົດເຂດນີ້ກໍຈະໃຊ້ແຕ່ລົດຫວຽດພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງ ຈະມີແຕ່ປ້າຍຫວຽດ ລົດຫວຽດ ລົດຫວຽດ. ລົດໄຖນີ້ກໍນຳເຂົ້າມາຈາກຫວຽດພີ່ນ້ອງ ມັນໃກ້. ຖ້າວ່າອອກໄປຊື້ຢູ່ເຊໂປນ ຫຼືວ່າເຂົ້າໄປຊື້ຢູ່ໃນເມືອງ ມັນຈະໄກສາມທົບຈຶ່ງຮອດໃນເມືອງພີ່ນ້ອງເອີຍ. ແຕ່ວ່າຖ້າເຂດບ້ານນີ້ນະ ໄປຫາຫວຽດ ມີພຽງແຕ່ 8 ກິໂລແມັດ, ແຕ່ຖ້າໄປອອກເຊໂປນພັດ 80 ກິໂລແມັດພີ່ນ້ອງເອີຍ. ຈັ່ງຊັ້ນແຫຼະ ເຂົາເຈົ້າຈຶ່ງຊື້ລົດໄຖລົດຈັກມາແຕ່ຫວຽດ. ບໍ່ໄດ້ໄປດຳນາບໍ່? ແລ້ວແຫຼະ ແລ້ວແຫຼະ. ຫຼາຍປານໃດນາເຈົ້າ? ໄດ້ບໍ່ເຮັກຕາໜຶ່ງ? ເຄິ່ງເຮັກຕາ. ນາໂຕເຂົາເຈົ້າແບ່ງໃຫ້ນີ້ບໍ່? ໂອ້ ແມ່ນແຫຼະ. ດຳຈົງກັນຕິ? ວ່າດຳຈົງກັນບໍ່? ຈົງກັນ. ໄວ້ເຮັດໝົດກັບຄົວລູກເຮົາ ກັບຄົວເຮົາ. ມາແຕ່ດຳນາບໍ່? ດຳຍັງບໍ່ທັນແລ້ວ. ທັນແລ້ວຢູ່. ບໍ່ພໍເຂົ້າກ້າ. ກ້າບໍ່ພໍ. ຕໍ່ອີກເອນາ ເຮັດໃໝ່ອີກ. ເຮັດໃໝ່ອີກ. ເຮັດນາກໍຜູກກະຕ່າຍຫັ້ນເດ້. ຜູກກະຕ່າຍ. ຜູກກະຕ່າຍ. ຍັງ ຍັງຄືບໍ່ໃຫ້ແມ່ມັນເອົາເດັກນ້ອຍນີ້? ແມ່ມັນນະ. ມັນຢູ່ນຳນາຍ. ແມ່ໄປດຳນາຕິ. ອອກນາຍຫັ້ນເດ້. ແບບນີ້ເດ້ພີ່ນ້ອງ ເຂົາເຈົ້າເຂດນີ້ນະ ໄດ້ລູກກໍສ່ວນຫຼາຍປະໃຫ້ແຕ່ແມ່ເອົາ. ພໍ່ກັບແມ່ແທ້ໆນະ ໄປຫາເຮັດວຽກ ໄປໄຮ່ໄປສວນ ປະແຕ່ແມ່ເຖົ້າ ພໍ່ເຖົ້າເອົາເດ້ພີ່ນ້ອງເອີຍ. ມາແຕ່ດຳນາບໍ່ ນັ້ນກໍດີ ແມ່ເຖົ້ານະ. ດຳນາ. ຕອນບ່າວສົມບູນມາຮອດທຳອິດຄືວ່າແດດພີ່ນ້ອງເອີຍ ມາຕອນນີ້ພັດອາກາດເປັນຄຶ້ມໆຢູ່ເລີຍ ຄ້າຍໆຄືຝົນຊິຕົກພີ່ນ້ອງ. ມັນບໍ່ແນ່ນອນດອກພີ່ນ້ອງ ອາກາດເຂດນີ້ນະ ມື້ໜຶ່ງເປັນສາມສີ່ລະດູ. ຊ່ວງນີ້ແຮ່ງເປັນຊ່ວງຝົນ ແຮ່ງອາກາດປ່ຽນຕະຫຼອດທຸກໆຊົ່ວໂມງເລີຍພີ່ນ້ອງເອີຍ. ບາງເທື່ອນີ້ແດດອອກປະມານຊົ່ວໂມງໜຶ່ງ ແລ້ວກະອາກາດໜາວລົມ ແລ້ວປ່ຽນໄປອີກເປັນຝົນຕົກ. ອາກາດສະຫຼັບສັບປ່ຽນກັນທຸກໆຊົ່ວໂມງພີ່ນ້ອງເອີຍ ຢູ່ເຂດນີ້ນະ. ບ່າວສົມບູນກໍສະອອນຕັ້ງແຕ່ບັນຍາກາດ ສະອອນຕັ້ງແຕ່ທຳມະຊາດ ແລ້ວກະພື້ນທີ່ເນື້ອທີ່ດິນດອນຕອນຫຍ້າເດ້ພີ່ນ້ອງເອີຍ. ເປັນພື້ນທີ່ສີຂຽວແທ້ໆພີ່ນ້ອງເອີຍ ຕົ້ນໄມ້ໃບຫຍ້າຂຽວຊະອຸ່ມຕະຫຼອດປີ. ຕົກແລ້ງມັນກໍຂຽວກໍງາມ ເພາະວ່າມັນອັນນັ້ນພີ່ນ້ອງ ເພາະວ່ານ້ຳໝອກລົງແຮງນະ. ເອົາ ພີ່ນ້ອງ ສຳລັບບ່າວສົມບູນຖ່າຍເອົາບັນຍາກາດທຳມະຊາດ ວິຖີຊີວິດ ສ່ວນຫຼາຍກໍມີແຕ່ວິວແຫຼະພີ່ນ້ອງ ເພາະວ່າຄົນບໍ່ສູ້ຢູ່ເຮືອນຢູ່ຊານ ກະມາຝາກພີ່ນ້ອງຄືເກົ່າຄືເດີມ. ແຕ່ສຳລັບຄລິບນີ້ກະຊິຂໍຝາກໄວ້ສ່ຳນີ້ພີ່ນ້ອງ. ກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ກະຂໍຂອບໃຈພີ່ນ້ອງທີ່ຮັບຊົມຄລິບບ່າວສົມບູນຈົນຈົບ. ຂໍຂອບໃຈພີ່ນ້ອງ ຂໍຂອບໃຈ.